ໄກ່ຄົວໝູບໍ່? ໂດຍ. ບັດນີ້ ໂອ້ຍ ຊິລົ້ມງົວອີກເດ້ນີ້ເນາະ. ໂດຍ. ໂອ້ ໂອ້ຍ ອັນນັ້ນກໍບໍ່ຟັງບໍ່ສັ່ງເນາະ. ເອົາ ໄດ້ແລ້ວ ບາດຄືແລ້ວພີ່ນ້ອງ. ມີງານໄດ໋ນີ້ ເປີດຕູ້ໄດ້ເນາະ ເຈືອງເນາະ. ໂດຍ. ມາແຕ່ໃສເກາະ? ມາແຕ່ເຈີເຈົ້າລູກດາວແກເຈິງ. ຮະ? ມາແຕ່ງານບໍ່? ມາແຕ່ງານ. ອັນຄືສຽງຕູ້ບໍ່? ເຂົາເຈົ້າເຮັດຫຍັງອັນນັ້ນນະ? ເຮັດຫຍັງເດີ? ຮະ? ເຮັດດອງ. ໂອ້ ເບິ່ງເດີ ທາງດັງຫະເດີ ຄານມາເດ້ຫະ ໄວຊ້ຳຫະ. ໂອ້ ງານດອງຊ້ຳບໍ່? ໂດຍ. ເອົາ ເບິ່ງກ່ອນໄດ້ຊະພີ່ນ້ອງເອີຍເນາະ. ງານດອງນີ້ຄັກຢູ່ເດ້ ພໍໄດ້ກິນລາບຊີ້ນເນາະ. ພໍໄດ້ຊອຍຈຸຄັກຢູ່ເດ້ພີ່ນ້ອງ. ມີເມື່ອຍມານີ້ບະ ວ່າກັນໄດ້ຊະເນາະ. ເອົາ ສະແດງວ່າເຈືອງນີ້ຊິໄດ້ໄປຮ່ວມງານນຳເດ້ນີ້ເນາະ. ໂດຍ. ໂດຍໆ ເອົາ ພີ່ນ້ອງເອີຍເນາະ ມາເບິ່ງນຳກັນຈັກເລັກຈັກນ້ອຍຊະເນາະ. ມາຕໍ່ກັນ ມື້ວານນີ້ກະພາກັນສຸມນີ້ແຫຼະພີ່ນ້ອງເອີຍ ປັບລົງຈັກເລັກຈັກນ້ອຍເນາະ. ເພາະວ່າທາງນ້ອງເພິ່ນກະມີວຽກງານທາງສ່ວນໂຕແດ່ ແລ້ວກະໄປທາງໄຮ່ທາງຫຍັງນີ້ແຫຼະພີ່ນ້ອງ. ແລ້ວກະມາເກັບຕົກ ແລ້ວພໍດີເຊິ່ງກະໄປແລ້ວໝ່ອງລະບ່ອນແດ່ ແລ້ວກະຊ່ວງແລງໆເນາະ ນັດພົບເຈີກັນກະຊິປະມານນີ້ແຫຼະພີ່ນ້ອງ. ເນາະ ເອົາ ພີ່ນ້ອງເອີຍ ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເອີຍເນາະ ກະຢູ່ທີ່ເຂດຂອງທາງອາເຈືອງເນາະ. ກະນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງນຳກັນເນາະ ຄ່ອຍເຮັດຄ່ອຍປັບຄ່ອຍປຸງໄປເນາະ. ເຮັດຈັ່ງໃດພີ່ນ້ອງ ເຮົາໄດ້ມາເຖິງຂັ້ນນີ້ແລ້ວ ກໍຄ່ອຍປະດັບປະດາໄປແດ່ເນາະ. ຖ້າປະແບບຊີ້ມັນກໍຕົກຄ້າງ ມັນກໍບໍ່ຄັກບໍ່ແນ່ເລີຍພີ່ນ້ອງເອີຍເນາະ. ເອົາ ກະແຈ້ງພີ່ແຈ້ງນ້ອງນຳກັນເລີຍພີ່ນ້ອງເດີເນາະ ບອກກ່າວຂ່າວບຸນໃຫຍ່ນຳກັນອີກລອບໜຶ່ງເນາະ ວັນທີ 1 ມິຖຸນາເນາະ ຫຼືວ່າເດືອນ 3 ໃກ້ຊິມາຮອດນີ້ກໍເປັນມື້ແຫ່ກອງເພນ ຫຼືວ່າທອດຖວາຍ ມີຄະນະຜ້າປ່າສາມັກຄີ ທາງທີມງານເຮົາເນາະ ແລ້ວກໍໜ້າຈະມີທາງທີມງານ ຫຼືວ່າທາງຜູ້ໃຫຍ່ໃຈບຸນ ແລ້ວກໍທາງ FC ນີ້ແຫຼະພີ່ນ້ອງເນາະ ຝາກຮ່ວມມາທຳບຸນນຳພີ່ນ້ອງເອີຍ. ຕິດຕາມເບິ່ງນຳກັນເນາະ ແຈ້ງພີ່ແຈ້ງນ້ອງຮັບຮູ້ນຳກັນເດີພີ່ນ້ອງເດີເນາະ. ຕົ້ນຜ້າປ່າສາມັກຄີນີ້ ເຮົາຈະຕັ້ງຢູ່ເຮືອນທາງລຸງເຮີມເດີພີ່ນ້ອງເນາະ ມີຢູ່ສາມຕົ້ນເນາະ. ຖ້າວ່າທາງພີ່ນ້ອງຜູ້ໃຫຍ່ເນາະ ຢາກເປັນເຈົ້າພາບແບບຕົ້ນຜ້າປ່າແບບວ່າສ່ວນໂຕເລີຍ ກະຍັງມີຫຼາຍເນາະພີ່ນ້ອງເນາະ. ບໍ່ເຊີງຈະລົງໄປເອົາຢູ່ໃນວັດນ້ຳຍາມາເນາະພີ່ນ້ອງເນາະ. ຮ່ວມແຫ່ທອດຖວາຍນຳກັນເນາະ ທາງຕົ້ນຜ້າປ່າສາມັກຄີ ແລ້ວກະກອງເພນເນາະ ທາງຮ່ວມທາງສາທຸອະນຸໂມທະນາບຸນກັບທາງເຈົ້າພາບເຈົ້າສັດທາເນາະພີ່ນ້ອງເນາະ. ເອົາແຫຼະພີ່ນ້ອງ ດຽວເຮົາກໍມີເລື່ອງລາວພູດຄຸຍນຳກັນຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ເບິ່ງນຳກັນເນາະ. ເອົາ ມາເບິ່ງທາງນີ້ກ່ອນ ອັນນີ້ກໍ ໂອ້ຍເນາະ ຫຼັງຈາກໄດ້ເອົາແຮ່ຫຍັງມາລົງມື້ນີ້ ກໍພີ່ນ້ອງກໍເຫັນດີນຳຫຼາຍນະພີ່ນ້ອງເອີຍເນາະ. ກໍ ໂອ້ ຂອບອົກຂອບໃຈພີ່ນ້ອງ FC ຫຼາຍໆເນາະ ທີ່ໃຫ້ຄວາມສົນໃຈ ແລ້ວກະເຫັນດີນຳເນາະ ສຳລັບທາງປະດັບປະດາແຕ່ງນີ້ແຫຼະພີ່ນ້ອງເອີຍເນາະ ບ້ານເຮືອນຊານລານແປ້ນ. ເອົາເນາະ ດຽວຂໍອະນຸຍາດກັບໜ້າກ້ອງກ່ອນ. ອັນງານດອງນີ້ເຮືອນໃຜກໍເຈືອງ? ເຮືອນໃກ້ໆເຮືອນພໍ່. ເຮືອນຫຼັງໃຫຍ່ໆໂຕຊ້າຍມືຫັ້ນບໍ່? ໂດຍ ເຮືອນຕັ້ງຮ້ານຫັ້ນແຫຼະ. ຜູກແຂນມື້ນີ້ບໍ່? ມື້ອື່ນ. ມື້ອື່ນເນາະ. ມື້ອື່ນເຂົາໄປເອົາເມຍບໍ່? ສະແດງວ່ານີ້ແມ່ນຝ່າຍເຈົ້າຊາຍບໍ່ນີ້? ໂດຍ. ຝ່າຍເຈົ້າສາວນັ້ນຢູ່ບ້ານໃດຊັ້ນເນາະ? ຝ່າຍເຈົ້າຊາຍຢູ່ບ້ານນີ້ແຫຼະ. ອັນບໍ່ ເຈົ້າສາວນະ? ເຈົ້າສາວຈັກບ້ານໜຶ່ງ ທາງວິລະຫັ້ນແຫຼະ. ທາງວິລະ. ໂດຍ. ໂອ້ຍ ຄືໄກແທ້. ລາວພຸ້ນ ລາວເຮັດງານຢູ່ໄທຕອນ ລາວກໍໄດ້ເອົາເມຍ ຢູ່ພຸ້ນເລີຍ. ອໍ ເຮັດງານຢູ່ໄທ. ໂດຍ. ອັນຄົນຢູ່ຂ້າງບ້ານເຮືອນ ໃກ້ເຮືອນອັນພໍ່ເຈົ້ານີ້ແຫຼະ. ໂດຍ. ອໍ ໂອ້ ສະແດງວ່າແຫ່ໄກເດ້ນີ້ເນາະ. ໂດຍ. ເອົາ ດຽວຈັກໜ້ອຍກໍຊິໄດ້ອາບນ້ຳອາບໃນ ແລ້ວກໍໄປຊ່ວຍງານເຂົາເຈົ້າໄດ້ນີ້ເນາະ. ໂດຍ. ມື້ອື່ນນີ້ກໍແມ່ນຢູ່ນີ້ເບິດມື້ບໍ່ລະ? ມື້ອື່ນ ແມ່ນ ມື້ອື່ນເຂົາໄປພຸ້ນແຫຼະ ມື້ອື່ນ. ເຈົ້າກໍໄປນຳເຂົາບໍ່? ບໍ່ແຫຼະ ບໍ່ມີເງິນ. ເອົ້າ ໄປແບບໄປລົດນຳເຂົາເຈົ້ານີ້ບໍ່ແມ່ນບໍ່? ແມ່ນຢູ່ ແຕ່ວ່າຢ້ານເຫຼືອຄົນຫຼາຍ. ອໍ ຢ້ານວ່າລົດມັນເຕັມຈັ່ງຊີ້ບໍ່? ໂດຍ ແຕ່ວ່າສອງມາກໍບໍ່ກ້າຂີ່ນະລົດ. ຕ້ອງໄປ ມັນຕ້ອງລົດໃຫຍ່ຢູ່ແລ້ວເນາະ. ໂດຍ. ລົດຈັກນີ້ບໍ່ໄດ້ຫຼອກ ວີລະ ໂອ້ຍ ບໍ່ແມ່ນມັນໃກ້. ຂັບລົດຈັກກໍຫູລັບຕັບໄໝ້ຫຼາຍເຕີບຢູ່ດອກ ກໍຊິຮອດ. ເອົາ ເອົາ ຄ່ອຍເຄຍໄປທາງນີ້ກະ ຊິໄປຈັບບາຍຊ່ອຍກັນແຫຼະ ບ້ານໃກ້ເຮືອນຄຽງເນາະ. ໂດຍ. ນີ້ແຫຼະເນາະ ຊອຍຈຸ. ຕອນນັ້ນລາວຊ່ອຍເຮົາ ບັດນີ້ເຮົາຊ່ອຍລາວອີກ. ເອີ ຫັ້ນ ແມ່ນນັ້ນແຫຼະ. ເຮົາຫາກະເມືອແລ້ວ ເຮັດອັນນັ້ນ ເຮັດໄກ່ ເຮັດໝູ. ອໍ ສະແດງວ່າເຈົ້າຫາກະມາແຕ່ງານດອງບໍ່ນີ້? ໂດຍ. ອໍ ໄປຄົວໄກ່ບໍ່? ຄົວໄກ່ ໂດຍ ຄົວໝູບໍ່? ໂດຍ. ບັດນີ້ ໂອ້ຍ ຊິລົ້ມງົວອີກເດ້ນີ້ເນາະ. ໂດຍ. ອໍ ໂອ້ ຈະຄ່ອຍເຄຍເອົາ. ຢູ່ເຮືອນໃນບ້ານນັ້ນກະງານດອງຄືກັນ. ທາງໃນບ້ານກໍມີງານດອງອີກ. ໂດຍ. ໂອ້ ມື້ອື່ນຈັກມື້ຮື. ໃນບ້ານໃສ? ໂດຍ. ໃນບ້ານ ຄົນບ້ານພຸ້ນບໍ່? ໃນບ້ານຜູ້ຢາກຂາຍດິນຕອນນັ້ນ. ອໍ ທີ່ວ່າ 50 ລ້ານບໍ່? ໂດຍ ໃນບ້ານເກົ່າ. ອໍ ລາວກໍຊິມີງານແຕ່ງຄືກັນ. ແລ້ວ ລາວເອົາພຸ້ນ ເອົາຢູ່ບ້ານອາໄລ. ໃນບ້ານບໍ່ເອົານະ? ບໍ່ ລູກລາວ. ອໍ ລູກບໍ່? ລູກລາວເປັນລູກສາວ. ເຮືອນອັນນັ້ນ ໃກ້ໆເຮືອນນ້ອງອັນນັ້ນນະ ນ້ອງໄຊ. ອໍ ໂອ້ ຈະວ່າແມ່ນມາຈັກ ເຫັນເຂົາເຈົ້າກາງເຕັນລໍຢູ່. ໂດຍ. ເອົ້າ ອັນໃກ້ເຮືອນນ້ອງໄຊ ອັນໝ່ອງຕິດໜອງສະຫັ້ນບໍ່? ແມ່ນ. ເອົ້າ ເຂົາເຈົ້າມື້ນັ້ນຄືເຫັນແຕ່ງລອງແລ້ວ ສອງສາມມື້ທີ່ຜ່ານມານີ້. ຍັງ. ສະແດງວ່າມາກິນຢູ່ພີ້ບໍ່ບາດນີ້? ໂດຍ. ບໍ່ ມື້ອື່ນ ມື້ຍັງປະມານສອງສາມມື້ນີ້ ເບື້ອງນີ້ໄປສົ່ງນາງຢູ່ພຸ້ນ. ອໍ ຝັ່ງນັ້ນເປັນຊາຍເດ້ ເຈົ້າຊາຍ ເຈົ້າບ່າວ. ເຈົ້າບ່າວ. ໂດຍ. ຟັງໃນບ້ານປະກາດຫຍັງ? ໂອ້ຍ ອັນນັ້ນກໍບໍ່ຟັງບໍ່ສັ່ງເນາະ. ປັກເດີກໍບໍ່ຄ່ອຍຫຼັງ ບັດຍັງອັນເວົ້າແບບພາສານີ້ຊ້ຳ ພີ່ນ້ອງ ງົງເລີຍເດ້ຂ້ອຍ. ຕ້ອງໃຫ້ເຈືອງແລ້ວແປອີກເທື່ອໜຶ່ງ. ປັບຂຶ້ນແດ່ເນາະ ສຽງບໍ່ໄດ້ຍິນນີ້. ພຸ້ນ ບັກກະໂດກະຄ່ອຍແທ້ ຊື້ ຈັກ ເຂົາປະກາດອັນນັ້ນແຫຼະ ງານດອງກັບປ່ອນບັດ. ປ່ອນບັດ. ອັນນີ້ບໍ່? ໂດຍ. ກ່ຽວກັບງານດອງນີ້ບໍ່? ໂດຍ. ໜຶ່ງນີ້ເຂົາປະກາດງານດອງ ສອງປະກາດປ່ອນບັດອີກ. ປ່ອນບັດກໍກ່ຽວກັບງານດອງເບິດອັນນີ້ກະເນາະ. ໂດຍ. ເນາະ ເອົ້າ ຄັນວ່າວຽກງານດອງຈັ່ງຊີ້ນີ້ ໃນບ້ານນີ້ປະກາດແບບນີ້ຕະຫຼອດບໍ່ລະ? ໂດຍ. ເພິ່ນແຈ້ງໃຫ້ຮັບຮູ້ອັນນີ້ເນາະ. ແຈ້ງໃຫ້ໄປຊົດຊ່ອຍ. ເບິ່ງແຍງກັນເນາະ. ໂດຍ. ຢູ່ບ້ານບໍ່ຊຽງນີ້ບໍ່ໄດ້ປະກາດເດ້. ໂດຍ. ມີແຕ່ຄັນວ່າຮູ້ວ່າເຮືອນດອງຜູ້ນັ້ນຜູ້ນີ້ກະງານດອງນີ້ ມີແຕ່ປະຊຸມກັນແກ້ວເຂີຍແບບຍາດພີ່ພີ່ນ້ອງ ແຄ່ນັ້ນກໍພໍ. ໂດຍ. ອັນນີ້ເພິ່ນປະກາດນີ້ກໍຖືວ່າໂອເຄເນາະ. ໂດຍ ເຂົາປະກາດໃຫ້ແບບຜູ້ໜຶ່ງບໍ່ປະຜູ້ໜຶ່ງ ໃຫ້ຮັບໃຫ້ຮູ້ ໃຫ້ເບິ່ງໃຫ້ແຍງກັນເນາະ. ໂດຍ ບໍ່ໃຫ້ໄປໃສ. ເອົາ ອັນນີ້ກໍຖືວ່າເປັນອີກ ເນາະ ພີ່ນ້ອງເອີຍ ຕ່າງຄົນຕ່າງເວົ້າເນາະ ຄັນຊິເວົ້າກະ ເອົາແບບງ່າຍໆກະ ຢູ່ບ້ານນີ້ບໍ່ຄືກັນນະ ຢູ່ບ້ານບໍ່ຊຽງນີ້ມີແຕ່ດອງໃຜກໍແລ້ວແຕ່ ຍາດພີ່ນ້ອງຮັບຮູ້ ທັງໃນບ້ານກໍຮັບຮູ້ກັນ ພໍແຕ່ວ່າບໍ່ໄດ້ປະກາດ ຮູ້ໂປຂ່າວ ມີແຕ່ວ່າຊຸມແກ້ວຊຸມເຂີຍ ແຕ່ວ່າງົວເສຍ ຕົກເຫື່ອເສຍຫາຍຈັ່ງຊີ້ນີ້ ສາມາດປະກາດໄດ້. ໂຕນີ້ກໍຄືກັນແຫຼະ ຄັນງົວຕົກເຫື່ອເສຍຫາຍ ເຂົາກໍປະກາດໄວ້ແບບນີ້ ໄປແຈ້ງໝ່ອງໃນບ້ານເນາະ. ໂດຍ. ກໍຊິຄືກັນນັ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍປະກາດໃຫ້ເຮັດກິນ ເຮັດການງານການກິນໃຫ້ລະບຽບຮຽບຮ້ອຍ ເຮັດຢູ່ເຮັດກິນຊ່ອຍກັນເນາະ. ໂດຍ. ບໍ່ແມ່ນເຮັດອິດ ຄືເຮັດງົວບັດເອົາເມືອເຮືອນບໍ່ໄດ້ແລ້ວ ຊອຍແລ້ວໃສ່ຖົງຫໍ່ເມືອບໍ່ໄດ້ເດ້ເນາະ. ໂດຍ. ເອົາໄປເອົາມາມື້ຄົນມາຊ່ອຍງານດອງ ບໍ່ມີງົວຊີ້ນກິນພໍແຮງເດ້ເນາະ. ໂດຍ. ວາງໄດ້ນີ້ເນາະ ດີແລ້ວພີ່ນ້ອງເນາະ. ເອີຍເນາະ ເບິ່ງ ບໍ່ໄດ້ມີອັນນີ້ຊ້ຳ ມີແຕ່ເອົາໝີ່ນີ້ແຫຼະມາຝາກ ຄົນໄດ້ຕົ້ມ. ເອົາ ລວກໝີ່ນີ້ໃຫ້ຄົນນ້ອຍກິນນີ້. ໂອ້ ຫຍັງນີ້ ຄັກແທ້ນີ້. ໂອ້ ຂ້ອຍກໍເຫັນລາວວັນນີ້ແຫຼະນີ້ເນາະ. ພະລະ ຄັນເຮົາບໍ່ຢູ່ມັນໄຫ້ແລ້ວ. ໂອ້ ເອົາໄຫ້ລົບ ຊັ້ນບືນໆເລີຍນີ້ ດີໃຈ. ແບບນີ້ກໍມີອັນນີ້ເນາະ. ເອົາ ນັ້ນແຫຼະເດີ. ໂດຍ. ພີ່ນ້ອງ ໄປເຄຍຕົວນີ້ແລ້ວໄປ. ຫ້ອງນ້ຳເຈົ້າບໍ່ໄດ້ມີໄຟບໍ່ເຈືອງ? ບໍ່ມີ. ມືດໄດ້ເນາະ. ໂດຍ. ເນາະ ເອົາ ສະເບິ່ງກ່ອນພີ່ນ້ອງ ດຽວຂໍຂັດກ່ອນ ຄືປວດທ້ອງເຈັບທ້ອງແທ້ນີ້. ໂດຍ. ຄັ້ງແລກເດ້ນີ້ ຊິໄດ້ເຂົ້າໄປປົດປ່ອຍນີ້. ໂດຍ. ຂໍອະນຸຍາດນຳເດ້ພີ່ນ້ອງ. ເອົາ ດຽວອ້າຍມາເດີ. ໂດຍ. ຢູ່ກໍເຈັບທ້ອງພີ່ນ້ອງເນາະ ແຕ່ວ່າຢາກມືດອັນນີ້ເນາະ. ໂອ້ ເຮັດຈັ່ງໃດນີ້ ເບິ່ງກ່ອນ. ເອົາ ໄປແລ້ວພີ່ນ້ອງ ຈັ່ງໄປຕໍ່ກັນເບິ່ງວຽກງານນຳເຈືອງຕໍ່ອີກ. ເຂົ້າຫ້ອງນ້ຳກ່ອນ. ມາຕໍ່ກັນເນາະ ອັນນີ້ ໂອ້ຍ ພາຍຸໂຈມຕີ ບໍ່ໄຫວ. ໂອ້ຍ ໂຊກບໍ່ໝານປານໃດເຈືອງເອີຍ. ແລກມື້ນັ້ນບໍ່ຖືກ. ໃສ່ໜັກເຕີບ. ມັນອອກແນວໃດ? ໂອ້ 55 ເລກຊິງ. ຊະ ອອກ 55 ເລກໜູ. ໂອ້ຍ ຕັ້ງມະໂນນັງຂ້ອຍເຊົາໂລດ ບັດນີ້ຂຸດຕຳຫຍັງກໍແລ້ວແຕ່ ແມ່ນສັບໃຫ້ມັນໝຸ່ນໂລດເດີ. ໂດຍ. ບໍ່ຕ້ອງມາໃຫ້ຂ້ອຍເບິ່ງ ເປັນເລກເປັນເບີຮາກຫຍັງກໍແລ້ວແຕ່ ຂ້ອຍຈີ້ມັນຈົນໝຸ່ນພຸ້ນ. ເບິ່ງແລ້ວບາດນີ້ບໍ່ໄດ້. ເກືອບລົ້ມລົງກະໝ່ອງ. ຈັດເຕັມຫຼາຍເຕີບແລ້ວໂຕກະ. ໂອ້ຍ ເອົາ ຫຼອກໄຟໂຕເທິງນັ້ນ ບັດຊິຮຸ່ງຊ້າກວ່າຕະລຸ່ມເນາະ. ໂດຍ. ມັນຕ້ອງມີໂຕໃດໂຕໜຶ່ງແລ້ວປັບນີ້ ປັບແບບວ່າໃຫ້ມັນໄວກວ່ານີ້ແນວໜຶ່ງຫັ້ນນະ. ໄລຍະເວລາຊັ້ນກະ ຢ້ານໄລຍະເວລາແບບ 7 ໂມງຈັ່ງຮຸ່ງຈັກ. ເອົາ ໄດ້ແລ້ວ ບາດຄືແລ້ວພີ່ນ້ອງ. ມີງານໄດ໋ນີ້ ເປີດຕູ້ໄດ້ເນາະ ເຈືອງເນາະ. ໂດຍ. ອໍ ບໍ່ແຮງແລ້ວນີ້ ນ້ອງຮັງມາແລງນີ້ ນອນເຝົ້າເຮືອນເຈົ້າກັບພະລັກນີ້. ເຈືອງໜຶ່ງກໍພໍແລ້ວ ໄປຊ່ອຍງານເນາະ. ຟ້ອນລຳວົງໄດ້ເນາະ. ໂດຍ. ຍວກໆໆ ແລ້ວເຈົ້າ ພະລັກນັ່ງເບິ່ງນະເຈົ້າ ບາດນີ້. ເອົາ ໄປແລ້ວກໍອອກເຮືອນຊານກໍລັອກ ຢ່າປະຕອກປະຕູຮຽບຮ້ອຍໄດ໋ເນາະ. ໂດຍ ຈັ່ງພາກັນອອກໄປ. ກໍໄປນຳກັນຢູ່ນະວ່ານ້ອງຮັງກະ ຢູ່ເຮືອນແຫຼະນ້ອງ. ເອົ້າ ເຈົ້າບໍ່ໄດ້ໄປບໍ່? ເຈົ້າບໍ່ໄດ້ໄປຮ່ວມງານນຳບໍ່ຊະ? ງານດອງເນາະ ທາງບໍ່ຊຽງນີ້ກໍໜ້າຈະວັນທີ 25 ອາດຈະໄດ້ເດີນທາງເມືອຊ່ອຍງານດອງຄືກັນ. ອັນນີ້ກໍງານດອງນ້ອງຊາຍທາງແມ່ນ້ອງເປວ ທີ່ລຸງເຮີມເປັນລ່າມໃຫ້ຕັ້ງແຕ່ 2 ປີທີ່ແລ້ວພຸ້ນ ຫາກະແຕ່ງ. ລູກກັບຜູ້ບັກໃຫຍ່ນະ ຈະວ່າລູກໃຫຍ່ກວ່ານີ້ອີກບໍ່ຈັກ. ເບິ່ງນຳກັນພີ່ນ້ອງ ຊິແຕ່ງປີນີ້ ວັນທີ 27 ນີ້ ງານຜູກຄໍຕໍ່ແຂນ ໄປຕິດຕາມເບິ່ງນຳກັນ. ເປັນເຂີຍ ເອົາຄົນລະບ້ານ ບໍ່ແມ່ນບ້ານດຽວກັນ. ຂີ້ຝຸ່ນໄງ່ກຸບອັນນີ້ເນາະ. ບັດຟັງມາທາງນີ້ວ່າສຽງຕູ້ອັນໜຶ່ງ ບັດທາງນັ້ນມັນຄືຄົນລະຢ່າງ. ເປັນແນວໃດເນາະ? ໂອ້ຍ ຄືແລ້ວນີ້ເນາະ. ໂດຍ ພໍແລ້ວ ບັດນີ້ເອົາຂຸດໜ້ານີ້ຂຶ້ນກໍແມ່ນ ເອົາແຕ່ຕໍໄມ້ນີ້ກໍແມ່ນພໍລະ. ໂດຍ ມີແຕ່ຄ່ອຍເຄຍທາງໜ້າພີ້ ຄ່ອຍປະດັບປະດາເອົາກໍແມ່ນໄດ້ແລ້ວບາດນີ້. ງາມແລ້ວນີ້ກະ ເມື່ອຍ. ໂອ້ ປົກກະຕິແລ້ວເນາະ ເມື່ອຍແຕ່ທາງສວນ. ຈະໄປທາງສວນແລ້ວມື້ນີ້ກະເນາະ. ໂດຍ ສວນໝູ່ເຂົາຂ້ອຍກວ້າງອີ່ຫຼີ. ແຕ່ວ່າອັນສວນຂອງເຈົ້າແທ້ໆ ຖາງແລ້ວຮຽບຮ້ອຍແລ້ວເນາະ. ໂດຍ ເຫຼືອແຕ່ຂອງເຈົ້າເນາະ. ໂດຍ ແລ້ວລະບໍ່ຂອງໝູ່ຖາງໃຫ້ກະ? ແລ້ວ ແລ້ວ. ໂອ້ ແລ້ວມື້ດຽວເລີຍ. ໂດຍ ສວນປະມານ 400 ນີ້ ມື້ໜຶ່ງແລ້ວ. ໂອ້ ສີ່ຄົນໄປຖາງ. ສວນເຮົາບັກຄົນດຽວເຮົາ ບໍ່ມີໃຜເອົາ. ເອົ້າ ບັດສວນເຈົ້າຄືບໍ່ມີໃຜມາຊ່ອຍຊະ? ແບບເຮົາຍັງໃຊ້ໜີ້ອ້າຍເຮົາເດ້ ໃຊ້ໜີ້ຕອນນັ້ນແຮງຕອນປີກາຍນີ້ ໃຊ້ໜີ້ແຮງ ຍັງໃຊ້ໜີ້ ແລ້ວກໍບັດສວນອ້າຍເຮົາໝົດແລ້ວ ໃຫ້ໄປສົ່ງແຮງໃຫ້ໝູ່ໃນບ້ານເຮົານີ້ອີກ. ອໍ ຄັນຊິເວົ້າກໍ ອັນແຮງແຕ່ກ່ອນນັ້ນໝູ່ມາຊ່ອຍ ໝູ່ຊ່ອຍອ້າຍເຈົ້າ. ໂດຍ ບໍ່ ແຮງແຕ່ກ່ອນນັ້ນອ້າຍຂ້ອຍຊ່ອຍຂ້ອຍ. ເອົາແຮງຂ້ອຍ ແຕ່ວ່າເຮົາບໍ່ໄດ້ໄປສົ່ງເດ້ ບໍ່ໄດ້ໄປສົ່ງຄືນ. ອໍ ປີທີ່ແລ້ວຫັ້ນບໍ່? ໂດຍ ປີນີ້ຈຳເປັນກໍເລີຍຕ້ອງໄປຊ່ອຍຄືນ. ໂດຍ ໄປຊ່ອຍ ແລ້ວບັດນີ້ສວນອ້າຍຂ້ອຍໝົດແລ້ວ ອ້າຍຂ້ອຍໃຫ້ໄປສົ່ງ ແບບໝູ່ເຮົານັ້ນໄດ້ແຮງອ້າຍຂ້ອຍແລ້ວເດ້. ແລ້ວໄປສົ່ງໃຫ້ເຂົາອີກ. ອ້າວ ເນາະ ລືມກໍບໍ່ໄດ້ເນາະ. ໂດຍ ບໍ່ໄດ້. ອ້າຍຂ້ອຍລືມ ແຕ່ເຮົາຍັງຈື່ຢູ່ ກໍເລີຍຈຳເປັນຕ້ອງໄປຊ່ອຍເນາະ. ໂດຍ ດີແລ້ວຊະພີ່ນ້ອງ ຊ່ອຍແຮງກັນເນາະ. ມື້ອື່ນນີ້ຍັງບໍ່ໄດ້ໄປ ມື້ນີ້ຢູ່ຊ່ວຍງານເຂົາເຈົ້າເນາະ. ໂດຍ ແລະພັກຜ່ອນກ່ອນ ໄປຊຸມື້ຫຼາຍ ຈັກໜ້ອຍເປັນລົມເປັນແລ້ງ. ວຽກງານນີ້ ວຽກງານນີ້ຊິຊື້ຜ້າແລ້ວໄປຖາງອີກແຫຼະ ຖາງໄຮ່ອີກ ຖາງໄຮ່ອີກ. ໂດຍ ໂອ້ໂຫ ແດະນີ້ແຮງມາແຕ່ຊີ້ນີ້ບໍ່ ຜົວເຈົ້ານີ້ນ້ອງຄັງ ເບ້ຍແທ້ນີ້ບໍ່ ບໍ່ຢ້ານລົ້ມບໍ່ນີ້ ເຮີ ອາຍແຫຼະນີ້ ວຽກແຕ່ງງານອັນນີ້ ອາຍແລ້ວມັນ ຄົນໃນບ້ານນີ້ຈົນວ່າ ລະວ່າ ໂອ້ຍ ນ້ອງຮັງໄດ້ບຸນແລ້ວ ເອົາຜົວເຮັດ. ເອົ້າ ເອົາຜົວດຸໝັ່ນ ມີແຕ່ຜົວເຮັດບໍ່ເນາະ. ໂດຍ ມັນກໍເບິດເທົ່ານີ້ແລ້ວພີ່ນ້ອງເອີຍ. ແຕ່ຂ້ອຍບໍ່ໄດ້ຕິເມຍຕິຫຍັງ ຄິດໃນໃຈນີ້ແຫຼະວ່າຢາກເຮັດ. ຢາກເຮັດສວນເຮັດໄຮ່. ເຮົາເຮັດເຮົາກໍເຮົາໄດ້ເນາະ. ໂດຍ ລູກເມຍກໍອີກແນວໜຶ່ງ ເພາະວ່າເພິ່ນເປັນຜູ້ຍິງ ຊິໃຫ້ບຸກເບີກຄືເຮົາກໍບໍ່ໄດ້ເນາະ. ໂດຍ ຄັນຊິເວົ້າວ່າໃຫ້ເມຍພາເຮັດພາສ້າງ ມັນກໍບໍ່ຄືເດ້ເນາະ. ໂດຍ ໃຫ້ເມຍຖາງໄຮ່ຖາງຫຍັງ ຜົວນັ່ງເອົາລູກແບບຊີ້ເນາະ. ນ້ອງຮັງວ່າ ນ້ອງຮັງວ່າກິນເຂົ້າຍາມໃດກໍບໍ່ຕຸ້ຍໂຕ. ຕຸ້ຍຈຶ່ງໄດ້ເຮັດວຽກຄູ່ມື້. ໂອ້ຍ ເຮັດວຽກໜັກຈັ່ງຊີ້ນີ້ ຍັງໃດກໍບໍ່ລອດແລ້ວ ເຜົາຜານຮ່າງກາຍ. ໜັກແຫຼະ. ເອົາ ເອົາ ຕອນນີ້ກໍຄັນບໍ່ແລ້ວກໍມື້ອື່ນຈັ່ງຕໍ່ອີກກໍໄດ້. ໂດຍ. ເອົາ ເຮົາເກັບຕົກເບິ່ງວຽກງານນີ້ແຫຼະພີ່ນ້ອງ ເບິ່ງນຳກັນ ເພາະວ່ານ້ອງໆເພິ່ນກໍວຽກງານກັນ ສ່ວນໂຕນີ້ກໍເມື່ອຍ ຄັນວ່າມື້ອື່ນ ຄັນວ່າແລ້ວວຽກພຸ້ນ ຄັນວ່າບໍ່ເມື່ອຍບໍ່ຫຍັງກໍຈັ່ງມາເກັບເຄຍເລັກໆນ້ອຍໆເອົາເນາະ. ໂດຍ. ແລ້ວແຫຼະ. ເນາະ ອາບແລ້ວບໍ່ນ້ຳນີ້ ທາງນີ້ ຫາອາບນ້ຳເດີ ຄ່ຳເລີຍ. ໄປ ພາລູກຫາອາບນ້ຳອາບໃນ ຫຼັບເຂົ້ານອນເນາະ. ເປັນຈັ່ງໃດ? ດຽວນີ້ພໍກ່ອນກໍໄດ້ເຈືອງເດີ. ໂດຍ. ເອົາລະ ຢ້ານວ່ານັ້ນ ເດິກດື່ນແລ້ວພີ່ນ້ອງ ມືດແລ້ວ. ເອົາລະ ຈອດຖິ້ມໄວ້ນີ້ແຫຼະ. ໂດຍ. ໂອ້ ຫຼາຍເຕີບເດ້ບັດນີ້ເນາະ. ໂດຍ. ກັນຫ້ອງນ້ຳກັນນີ້ແຫຼະ ມັນຈື່ນ ມັນອັນນີ້ ດິນເນາະ. ໄປ ຕາມນັ້ນແຫຼະເນາະ. ໂດຍ. ຫາອາບນ້ຳອາບໃນບາດນີ້ ແລ້ວກໍໄປຊ່ອຍງານເຂົາເຈົ້າເນາະ. ໂດຍ. ກິນແລ້ວກໍຫໍ່ນຳໂລດ ມັນຈັ່ງຫຼາຍໆ. ກິນແລ້ວກໍຫໍ່ນຳ ຊອຍຈຸເນາະ ລາບຊີ້ນ. ໂດຍ. ໂອ້ ຄັກຢູ່ເດ້ ເນາະ. ແກເປັນເຂີຍເນາະ ເປັນບ້ານໃກ້ເຮືອນຄຽງເນາະ ບັດຍາມເພິ່ນຍາມໂຕຊ່ອຍກັນຫັ້ນລະ. ໂດຍ. ແພງກັນ. ເອົ້າ ໄວແທ້ຂຶ້ນ ເນາະ. ໂອ້ ໄວ ລະວັງໄດ໋ນີ້ ອັນປະຕູເຮືອນນັ້ນ ຕອນນັ້ນນະ ຫາແນວລັອກໄວ້ເດີນະ. ດື້ອີ່ຫຼີ ຕົວເທິງນະ ໜຶ່ງເທື່ອມືລາວດຶງເອົາ ໂອ້ຍ ກິ້ງກະລ່ອມກະລ່ອມລົງມາຊ້ຳລັອກ ອັນລູກໂປ່ງເນາະ. ໄປ ມົວເມົາ ຫາອາບນ້ຳອາບໃນບາດນີ້ເນາະ. ໂດຍ. ໂອ້ຍ ອ່ານສົ່ງກໍຊິຫຼຸດເລີຍ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ຫັ້ນແຫຼະພີ່ນ້ອງ ອັບເດດຍາມຄ່ຳຍາມແລງໃຫ້ພີ່ໃຫ້ນ້ອງຕິດຕາມນຳກັນອີກເນາະ. ໃສ່ໄມໃຫ້ອ້າຍເດ້. ໂອ້ຍເນາະ ພີ່ນ້ອງ ສິ່ງທີ່ຕິດໂຕທາງນ້ອງເພິ່ນທີ່ວ່າເກືອບຕະຫຼອດເດ້ນີ້ ມີຢູ່ຢ່າງດຽວ ໃນໂຕຮ່າງກາຍທາງນ້ອງເພິ່ນນີ້ ທາງນ້ອງເຈືອງນີ້. ເອົາ ດຽວຕິດຕາມເບິ່ງນຳກັນພີ່ນ້ອງ ວ່າຊິມີຫຍັງແດ່ເນາະ. ໃຫ້ພີ່ນ້ອງຄອມເມັນມາວ່າຕິດໂຕໃນຮ່າງກາຍຂອງທາງອາເຈືອງນີ້ ທີ່ເຮົາເຫັນມຸມມອງເຫັນຕະຫຼອດນີ້ຄືຫຍັງນະພີ່ນ້ອງເອີຍເນາະ. ນີ້ກໍທາງພີ່ນ້ອງໃຫ້ປົດປ່ຽນເອົາຕົວໃໝ່ມາໃຫ້ຢູ່ພີ່ນ້ອງເອີຍເນາະ. ອັນນີ້ກໍດຽວເບິ່ງນຳກັນເນາະ. ໄປ ຫັ້ນລະພີ່ນ້ອງເອີຍເນາະ ຄ່ຳມືດແລ້ວ ລາພີ່ລານ້ອງໄປກ່ອນເນາະ. ດຽວຈັ່ງເຂົ້າມາຢ້ຽມຢາມຖາມຂ່າວໃໝ່. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ກໍຍັງເບິ່ງຍັງບໍ່ປະບໍ່ຖິ້ມນຳກັນເນາະພີ່ນ້ອງເນາະ.